ມາກິນເຂົ້າ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະສຳລັບຕອນເຊົ້າມື້ນີ້ ແມ່ນຂ້ອຍຊິພາທຸກຄົນມາເບິ່ງເນາະ ວ່າບ່າວຍືງເຮັດຫຍັງແດ່ນະ ຊ່ວງຍາມເຊົ້ານີ້. ແລະກະຊິມາອັບເດດໃຫ້ທຸກຄົນໄດ້ເບິ່ງວ່າວຽກທີ່ແຕ່ລະເຊົ້າບ່າວຍືງກັບເມຍເຮັດນີ້ມີວຽກຫຍັງແດ່ເນາະ. ແລ້ວກະສ່ວນເຂົ້ານີ້ແມ່ນເມຍໜຶ້ງແລ້ວ ເພາະວ່າເມຍນີ້ຕື່ນກ່ອນ ແລ້ວກະລຸກມາໜຶ້ງເຂົ້າ. ຫຼັງຈາກນັ້ນຂ້ອຍກະລຸກຕາມມາເນາະ ແລ້ວກະຊິມາຖ່າຍບັນຍາກາດໃນໝູ່ບ້ານເລີຍເນາະ ຊ່ວງຍາມເຊົ້າໆ ວ່າຄົນໃນໝູ່ບ້ານບ້ານເຮົານີ້ເຂົາເຈົ້າມີການເຄື່ອນໄຫວແບບໃດເນາະ. ແລ້ວກະຊິມາຖ່າຍຮອບໆເລີຍຈັກໜ້ອຍເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ເມຍຈະອຸ່ນອີກເຂົ້າ ເຂົ້າເຢັນ. ເມຍຈະເກືອໝູເນາະ. ໝູຂອງເຮົາກະໂຕໜຶ່ງນີ້ ຫາກະຊື້ໃໝ່ໆ ພີ່ນ້ອງເນາະ, ຊື້ເອົາມາລ້ຽງ. ສ່ວນໄກ່ຂອງເຮົານີ້ຍັງບໍ່ທັນໄດ້ເກືອຫັ້ນ ໃນສຸ່ມ. ພໍ່ກັບແມ່ກະກຳລັງເກືອໄກ່. ເກືອໝູເນາະ. ໝູຂອງພໍ່ກັບແມ່ນີ້ກະໂຕໜຶ່ງຄືກັນນີ້ ແຕ່ວ່າໂຕໃຫຍ່ນີ້ ໃຫຍ່ກວ່າຂອງເຮົາກັບເມຍນີ້ ເພາະວ່າຫາກະຊື້ໃໝ່ໆຄືກັນ ເອົາໄປລ້ຽງ. ອັນນີ້ກະມັນບໍ່ຮູ້ວ່າຊິໄດ້ລ້ຽງດົນສ່ຳໃດ ເພາະວ່າລ້ຽງໝູຢູ່ບ້ານເຮົານີ້ ມັກມັນຕາຍເນາະພີ່ນ້ອງເນາະ ເພາະວ່າໄກ່ຄືກັນເນາະ. ແມ່ເຖົ້າຈະປັດກວາດກຳລັງເຮືອນເພິ່ນ. ເພາະວ່າຊ່ວງເຊົ້າໆນີ້ ແຕ່ລະຫຼັງຄາເຮືອນນີ້ ເຂົາເຈົ້າກໍຕື່ນແຕ່ເຊົ້າມາ ຜູ້ເຖົ້ານີ້ເຂົາເຈົ້າລຸກມາປັດກຳລັງເຮືອນເດີ່ນບ້ານເນາະພີ່ນ້ອງເນາະ. ອັນນີ້ເມຍຈະຊ່ວຍເຂົ້າປານນີ້. ອັນນີ້ເຮົາຊິມາເຮັດອາຫານ ຫຼັງຈາກເມຍຊ່ວຍເຂົ້າແລ້ວ ກໍຄືເຮົາຊິອຸ່ນນີ້ ອາຫານວານນີ້ ອາຫານຕອນແລງວານນີ້ ອຸ່ນມາ. ໃສ່ຜັກເນາະ ໃສ່ກາດໃຫ້ມັນກ່ອນ. ນີ້ເຮົາຈະປຸງໄວ້ເລີຍ ອາຫານຂອງເຮົາ. ແດດອ່ອນກຳລັງອອກມາແລ້ວ ສ່ອງມາແລ້ວ. ໂອ້ ຊາວບ້ານນີ້ຕ່າງຄົນຕ່າງມາຊ່ວຍໜ້າຊ່ວຍຕາຢູ່ທ່ານ້ຳເລີຍ ບ່ອນດຽວນີ້ແຫຼະ ເພາະວ່າໃນໝູ່ບ້ານບ້ານເຮົາມີສອງທ່ານ້ຳເນາະ ບ່ອນນີ້ອັນໜຶ່ງ ທ່ານ້ຳ. ຕອນນີ້ກະລຽບຮ້ອຍ ເຮົາຕັກຂອງກິນຂອງເຮົາ ປະມານນີ້ແຫຼະ ສຳລັບອາຫານເຊົ້າຂອງເຮົາ ປັ້ນເຂົ້າເຊົ້າພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ບັດນີ້ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ຕອນນີ້ກະຫຼັງຈາກເຮົາກິນເຂົ້າກິນນ້ຳເນາະ ເຮົາຈະມາລວມເຕົ້າລວມຢູ່ນີ້ເນາະ ກະຄືມື້ນີ້ແມ່ນເຂົາເຈົ້າລວມຊີວິດເອີ້ນເນາະ ຫຼືວ່າສະຫຼຸບຜົນງານການເຄື່ອນໄຫວໃນປີໜຶ່ງເນາະ ຫຼືວ່າຈະມີການຕຳໜິຕິຊົມຕ່າງໆ ຂໍ້ໃດທີ່ຜິດພາດ ເພື່ອຈະແກ້ໄຂປັບປຸງເນາະ ໃນປີຕໍ່ໄປເນາະ. ເພາະວ່າມື້ວານນີ້ແມ່ນມື້ທີ່ເຮົາເຮັດບຸນງານເນາະ ແລ້ວກະມື້ນີ້ແມ່ນເຂົາເຈົ້າສະຫຼຸບລາຍຮັບລາຍໄດ້ ຫຼືວ່າຂໍ້ບົກຜ່ອງບ່ອນໃດບ່ອນໜຶ່ງ ຕ້ອງໄດ້ປຶກສາຫາລືແກ້ໄຂ ເພື່ອໃຫ້ໃນອະນາຄົດຈະດີຂຶ້ນເນາະ ຫຼືວ່າບຸກຄົນໃດເຮັດຜິດພາດ ເຂົາກະຕຳໜິຕິຊົມ ເຝົ້າປັບປຸງ ເພື່ອໃຫ້ດີຂຶ້ນໃນປີຊິມານີ້ແຫຼະເນາະ ພີ່ນ້ອງເນາະ. ກະປະມານນັ້ນແຫຼະ ຄວາມໝາຍທີ່ໝູ່ບ້ານບ້ານເຮົາເຕົ້າໂຮມລວມມື້ນີ້ເນາະ. 60 ຕອນນີ້ກະສຳເລັດລົງແລ້ວເນາະ ພີ່ນ້ອງເນາະ ການເຕົ້າໂຮມວຽກງານຕ່າງໆ ເຂົາກະປັບປຸງແກ້ໄຂແລ້ວເນາະ. ມີແຕ່ຕໍ່ໄປເຂົາກະຈະເລີກພັກຜ່ອນແລ້ວ ພີ່ນ້ອງເນາະ.